ຊິໃຫ້ຄວາມອົບອຸ່ນນ້ອງບໍ່ໄດ້ຈັ່ງໃດ? ດິນນີ້ກໍອ້າຍຊື້ໃຫ້, ເຮືອນກໍອ້າຍປຸກໃຫ້. ເປັນແບບນີ້ປະກັນຊະເຖາະ. ອໍ ຊິປະແມ່ນຫວາ? ເອີ. ນີ້ ໃບຕາດິນຊື່ຂ້ອຍ ເຮືອນຊື່ຂ້ອຍ ເຈົ້າຊິໄປເຈົ້າໄປໂລດ. ເອີ ກູໄປແຕ່ໂຕກໍໄດ້ ສ່ຳດິນສ່ຳເຮືອນນີ້ໄປຫາເອົາໃໝ່ກໍໄດ້. ກັບມາເຮັດຫຍັງ? ໃສ່ກຸນແຈລົດຂ້ອຍເດ. ລົດເຈົ້າຢູ່ໃສ? ເອົາລົດທີ່ໄປວຽກໄປການທຸກມື້ຫັ້ນ. ໂອ້ຍ ເສຍໃຈເດີ ຂ້ອຍຊື້ໄວ້ໃຫ້ລູກ. ເຈົ້າຊິໄປເຈົ້າໄປໂລດ. ເອີ ກູບໍ່ເອົາກໍໄດ້ລົດນີ້ ກູຍ່າງເອົາກໍໄດ້ດອກ. ກັບມາຫຍັງອີກ? ເງິນເດ. ເງິນຢູ່ໃສ? ເງິນຂ້ອຍແຕ່ລະເດືອນທີ່ເກັບທີ່ຫານຳກັນຫັ້ນ. ເສຍໃຈເດີ ຂ້ອຍໄວ້ລ້ຽງລູກ ເຈົ້າໄປຫາເອົາໃໝ່ໂລດ. ເອີ ສ່ຳເງິນກູຫາເອົາໃໝ່ກໍໄດ້. ດຽວ. ແມ່ນຫຍັງອີກ? ສົ້ງກັບເສື້ອຂ້ອຍຊື້ໃຫ້ວັນເກີດຫັ້ນ ນຸ່ງຢູ່ດຽວນີ້ຫັ້ນ ແກະອອກມາ. ສົ້ງເສື້ອນີ້ມຶງກໍຊິເອົາ? ເອີ ເອົາໄປດັງໄຟ. ເອີ ມຶງກະເອົາ ມຶງກະໃຫ້. ເອົາເສື້ອມຶງຊື້. ເອົາສົ້ງ. ດຽວ. ມີຫຍັງອີກ? ສົ້ງສະລິບຫັ້ນແກະມາ. ສະລິບມຶງກໍຊິເອົາ? ເອີ. ກູຂໍເຖາະ ຄັນກູປາກໂປ້ມີຕຳຫຼວດຈັບຫົວກູໄປໝົດແຫຼະ. ເອີ ໄປຊະຊັ້ນ. ເອີ. ກູຢູ່ກໍໄດ້ ບໍ່ມີກູ ມຶງຊິຢູ່ໄດ້ບໍ່? ກູໄປ. ເຢັນສົດຊື່ນ. ໂອ້ຍ ມັນນີ້ກໍສະບາຍເວີຍ ອິດສະຫຼະ. ຮູ້ສຶກຫິວໆເວີຍ ເຂົ້າຫິວນ້ຳກູກໍຊອກກິນເອງຢູ່ຜູ້ດຽວ. ປາຂອງດົງນີ້ໄປກ່ອນ. ພໍຮອງທ້ອງປະທັງຊີວິດ. ມີໝາກຕະກົບກິນກໍຍັງດີເວີຍ. ຮອງທ້ອງໄວ້ກ່ອນ. ເຄື່ອງປ່າຂອງດົງເດ້ນີ້. ຫາປາກິນກໍຊິມີບໍ່ເນາະ ກູກໍນີ້ ກິນແຕ່ໝາກຕະກົບຈົນເມື່ອຍ. ປາກໍບໍ່ໄດ້ຊ້ຳບັດນີ້. ໂອ້ຍ ຫາຫຍັງແກວະ? ບໍ່ໄຫວແລ້ວເວີຍກູ ກິນແຕ່ໝາກຕະກົບຈົນບໍ່ມີແຮງແລ້ວ. ຊິໄປຫາເມຍນ້ອຍມັນກໍບໍ່ເອົາ ບໍ່ມີເງິນໄປຫາມັນ. ຖິ້ມໄປຫາຜູ້ບ່າວນ້ອຍອີກ ຫ້າຄັນມັນນີ້. ຊິໄດ້ກັບໄປຫາມັນແທ້ໆແລ້ວມື້ນີ້. ເມຍກົກເມຍເຄົ້າ ເມຍຮັກເມຍແກ້ວກູນີ້ລະ. ແບກໜ້າໄປຫາມັນກ່ອນ ບໍ່ມີແຮງ. ສະພາບໄປກູ ເມຍນີ້ມີບຸນຄຸນອັນໃຫຍ່ຫຼວງ. ກັບມາເຮັດຫຍັງ? ເງິນຂ້ອຍກໍໃຫ້ແລ້ວ ລົດກໍໃຫ້ແລ້ວ ເຄື່ອງໃຫ້ຂ້ອຍນຸ່ງແດ່. ບໍ່ມີ ຊື້ຖິ້ມໝົດແລ້ວ. ຮະ? ຍັງແຕ່ໂຕໃຫຍ່ໆດຽວນີ້ນະ. ຄືມີແຕ່ໂຕໃຫຍ່? ຊິເອົາຜົວໃໝ່ໃຫ້ມັນໃຫຍ່ກວ່າເກົ່າ. ເອົາຜົວໃໝ່? ເອີ. ໂອ້ຍ ເຈັບໄປທັງຫົວໃຈ ທຳໄມຍັງທົນ ເລີ່ມໃໝ່ອີກກີ່ຫົນນະ ຄົນ ດີ ບີບໍ່ມັກ ເຮັດຊະຕົວເອງແທ້ໆ. ຄັນບໍ່ຖິ້ມລູກຖິ້ມເມຍໄປກໍເປັນຊີ້ລະກູ. ກູໜີກໍໄດ້ ກູບໍ່ໄດ້ໝົດຫົນທາງໄປດອກ ເມຍກູກໍບໍ່ໄດ້ມີຄົນດຽວ. ມັນໃຜວະ? ກາຊີ ເຈົ້າຊິມາອີ່ຫຍັງນີ້? ອ້າຍເລີກກັບເມຍອ້າຍແລ້ວໃດ໋. ເລີກແລ້ວແນວໃດ? ຕອນນີ້ເຈົ້າບໍ່ໄດ້ສຳຄັນອີ່ຫຍັງກັບຂ້ອຍແລ້ວ. ເບິ່ງສາລະຮູບເຈົ້າດູ. ເຈົ້າເປັນພຽງຝຸ່ນ, ເຈົ້າໃຫ້ຄວາມອົບອຸ່ນຂ້ອຍບໍ່ໄດ້ດອກ. ຊິໃຫ້ຄວາມອົບອຸ່ນນ້ອງບໍ່ໄດ້ຈັ່ງໃດ? ດິນນີ້ກໍອ້າຍຊື້ໃຫ້, ເຮືອນກໍອ້າຍປຸກໃຫ້, ມັນຂອງອ້າຍໝົດ. ເຈົ້າຊື້ໃຫ້ແລ້ວແນວໃດ? ທຸກຢ່າງມັນເປັນຊື່ຂ້ອຍໝົດແລ້ວ. ທຸກຢ່າງມັນເປັນຂອງຂ້ອຍໝົດແລ້ວຕອນນີ້. ເຮົາບໍ່ມີຫຍັງກ່ຽວຂ້ອງກັນອີກ. ຊິໄປໃສລະໄປຊະ. ຢ່າກັບມາໃຫ້ຂ້ອຍເຫັນໜ້າອີກ. ໂອເຄ, ຈົບກໍຈົບ. ຄິດວ່າແມ່ນຄວາມໂຊກຮ້າຍຂອງອ້າຍເອງທີ່ມາຫຍຸ້ງກັບຄົນຄືນ້ອງ, ເອົາເງິນເອົາຄຳມາທຸ່ມເທໃຫ້ສ່ຳນີ້. ມັນຄືຊິແມ່ນຜົນກຳຂອງອ້າຍແຫຼະ ທີ່ລັກລູກລັກເມຍມາຫານ້ອງນີ້. ຄົນຫຼາຍໃຈແບບນີ້ຊິມາຫວັງເອົາຄວາມຮັກດີໆນຳເຂົາ. ຝັນເອົາ. ແນ່ນອນ ຈຸດຈົບຂອງຄົນມີເມຍນ້ອຍຫຼາຍໃຈ ສຸດທ້າຍກໍບໍ່ເຫຼືອໃຜເລີຍ. ເມຍນ້ອຍທີ່ມັນບອກວ່າຮັກວ່າຈິງໃຈ ສຸດທ້າຍມັນກໍຢາກໄດ້ແຕ່ເງິນ. ພໍໝົດຕົວແລ້ວມັນກໍບໍ່ຖິ້ມ ບໍ່ສົນໃຈຄືເກົ່າ. ບໍ່ໜ້າເລີຍກູ. ນີ້ຄືຊິເປັນຜົນກຳນະຕິເນາະ. ຊີວິດມີຂຶ້ນມີລົງຈັ່ງຊີ້ລະ. ຊິເຮັດຈັ່ງໃດຕໍ່ລະບັດນີ້? ຕັ້ງແຕ່ສະລິບຜືນດຽວ. ຕີນມືກູກໍມີຢູ່ນະ. ສູ້ມັນມາເປັນຫຍັງ? ຊິຊ່ອມໄດ້ບໍ່? ຟ້າວເຫົ່າເດີຫຼ້າເດີ. ດຽວມາຫຼາຍເນາະ. ສາທຸເດີ ຢ່າໃຫ້ເປັນບາບເປັນກຳຫຍັງເລີຍເດີ. ທີ່ຂ້ອຍເຮັດໄປນີ້ກໍຍ້ອນຈຳເປັນແທ້ໆ ແລ້ວຂ້ອຍສັນຍາວ່າມື້ໜຶ່ງຂ້ອຍຊິມາຊົດໃຊ້ໃຫ້ພວກເຈົ້າຫຼາຍກວ່ານີ້. ເກັບໄມ້ໄວ້ເດີ ອະນາໄມໄວ້ເລີຍນະ ເອົາໄວ້ຂຶ້ນຊັ້ນສາມ ຊັ້ນສີ່ເອົາ. ໂອ້ ຢາກຫົກເນາະ. ເກັບເລີຍ ເກັບໄວ້ເລີຍ. ຕຽມຂຶ້ນຊັ້ນສາມເລີຍນະ ໄມ້ຄາຕຸກກະຕາ ເກັບຂຶ້ນເລີຍ. ສະບາຍດີອ້າຍ. ຈັ່ງໃດ? ພໍມີວຽກວ່າງໃຫ້ນ້ອງເຮັດໄດ້ບໍ່ນ້ອງ? ບໍ່ມີເງິນກິນເຂົ້າເລີຍ. ນ້ອງເຮັດໄດ້ທຸກຢ່າງເລີຍເດ້ອ້າຍ. ມ້ຽນເຮືອນ ຂົນປູນຫຍັງໄດ້ໝົດເລີຍ. ນ້ອງບໍ່ຕິບໍ່ຄ້ານອີກ. ເປັນຫຍັງຄືບໍ່ໃສ່ເກີບ? ບໍ່ມີລະອ້າຍ ເງິນກິນເຂົ້າກໍບໍ່ມີ. ຫິວ ໃຫ້ນ້ອງເຮັດເດີນະອ້າຍ ຊ່ວຍນ້ອງແດ່. ເອົາ ເອົາ ເຮັດ ເຮັດໄປ ລົງເລີຍນະ ຄົນຈີ້ເລີຍນະ ກໍໄດ້ເລີ່ມງານເລີຍ. ໂດຍ ໂດຍ ອ້າຍ ຂອບໃຈຫຼາຍໆ ອ້າຍ. ໂອເຄ ໂອເຄ. ໂດຍ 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 ໂດຍ. ອ່ະ ເກີບ. ໂອ້ ຂອບໃຈຫຼາຍໆ. ໂອເຄ ໂອເຄ. ຂອບໃຈຫຼາຍໆ. ສູ້ໆ. ໂດຍໆ ອ້າຍ ຂອບໃຈຫຼາຍໆ. ໃນທີ່ສຸດເຮົາກໍກັບມາມີດ້ວຍຕີນມືເຮົາຄືເກົ່າ. ຢາກໃຫ້ລູກກັບເມຍມາເຫັນຕອນນີ້ເດ້ ເສຍດາຍ. ປ້າ ປ້າ ປ້າ. ຂ້ອຍເຫັນໝົດແລ້ວສິ່ງທີ່ເຈົ້າເຮັດຫັ້ນ. ຮັລໂຫຼ ພໍ່ສ່ຽວກັງບໍ? ໂດຍ ຄືຂ້ອຍຢາກໃຫ້ພໍ່ສ່ຽວຊ່ອຍຢ່າງໜຶ່ງໄດ້ບໍ່? ໂດຍ ຄືຕອນນີ້ຂ້ອຍກັບຕ້າມີບັນຫາກັນ ແລ້ວຂ້ອຍຢາກໃຫ້ເຈົ້າຊ່ວຍໄປເບິ່ງໄດ້ບໍ່ວ່າຕອນນີ້ລາວຢູ່ໃສ? ໂດຍ ຂອບໃຈ. ເປັນຈັ່ງໃດລະບອກຂ້ອຍແດ່ເດີ. ແມ່ນຊະບໍ? ແມ່ນ.